ສະບາຍດີຄັບ ຕອນນີ້ກຳລັງຂົ້ວແລະຈືນຈິ້ງຫຼີດ. ກິນຈິ້ງຫຼີດເດີ ມາເດີ ມາເດີ ກິນຈິ້ງຫຼີດ ໄປແລ້ວ. ບໍ່ລ້າງບໍ່? ລ້າງກໍໄດ້ ຄັນລ້າງກໍດີລະ. ໂອເຄ ເຮັດແບບທຳມະຊາດແລ້ວບໍ່ລ້າງເນາະ. ນີ້ຄືການຂົ້ວຈິ້ງຫຼີດຄັບ ຄັບທ່ານຜູ້ຊົມ. ຄືສີດຳ ສີດຳ. ນີ້ຄືການຂົ້ວຈິ້ງຫຼີດ. ນ້ອງຈິລໍ. ນີ້ຄືການຂົ້ວຈິ້ງຫຼີດ ຈິ້ງຫຼີດຄັບ. ກໍບໍ່ຄົນມັນນາຍຟັງແລ້ວນະ ຟັງແລ້ວ. ລໍຖ້າອີກປະມານ 10 ປາຍນາທີເນາະ. ງຫຼີດກໍໃກ້ຊິສຸກນະຄັບ. ນີ້ກໍໃກ້ຊິສຳເລັດໃນການຂົ້ວ ຮຽກວ່າໃກ້ຊິສຸກແລ້ວເນາະ. ຖ້າອີກ 5 ນາທີ ຫຼືວ່າ 3 ນາທີ. ຖ້າອີກ 3 ນາທີ ຫຼື 5 ນາທີເນາະ. ນີ້ຄືການຂົ້ວຈິ້ງຫຼີດ. ນີ້ແບບໃໝ່ ເຫັນບໍ່? ສຽງມັນຕ່າງກັນນະ. ຫຼັງຈາກຂົ້ວແລ້ວມັນກໍສຸກແບບນີ້ແຫຼະ ພີ່ນ້ອງເອີຍ. ຕັ້ງເຮົາ.